ເຈົ້າເຄີຍສົງໄສບໍ່ວ່າເຮັດວຽກມາຕັ້ງດົນ, ເງິນເດືອນກໍເພີ່ມຂຶ້ນທຸກປີ, ແຕ່ເງິນເກັບສ່ຳເກົ່າ ຫຼືເຜີໆເງິນເກັບອາດຈະຫຼຸດໜ້ອຍກວ່າເກົ່າດ້ວຍຊ້ຳ? ມື້ນີ້ຂ້ອຍຈະພາທຸກຄົນມາເບິ່ງຫ້າລາຍຈ່າຍຟຸມເຟືອຍທີ່ຄອຍດູດເງິນອອກຈາກກະເປົາຂອງທຸກຄົນໂດຍບໍ່ຮູ້ຕົວ. ຂໍ້ທີໜຶ່ງຄືຄ່າສະມາຊິກ. ລອງເຊັກເບິ່ງວ່າເຈົ້າເຄີຍສະໝັກ YouTube Premium, ເຈົ້າເຄີຍສະໝັກແອັບແຕ່ງຮູບແບບຈ່າຍເປັນລາຍເດືອນບໍ່? ຫຼືແມ້ກະທັ່ງສະໝັກເຂົ້າຢິມເປັນລາຍປີ, ແຕ່ວ່າເດືອນໜຶ່ງໄປເທື່ອໜຶ່ງສອງເທື່ອຈັ່ງຊີ້ ແບບບໍ່ຄຸ້ມຄ່າເລີຍ. ຫຼືແມ້ກະທັ່ງແອັບເກມຕ່າງໆທີ່ເຈົ້າເຄີຍຜູກກັບບັດເຄດິດເອົາໄວ້ມີບໍ່? ກັບ Mastercard ມີບໍ່? ຖ້າມີ ເຂົ້າໄປເຊັກເບິ່ງແລ້ວຍົກເລີກໃຫ້ໝົດ. ນີ້ກໍຈະເປັນລາຍຈ່າຍຟຸມເຟືອຍຊ່ອງທາງແລກ ທີ່ບາງທີເຈົ້າອາດຈະຜູກຢູ່ ແລ້ວມັນຕັດເງິນອໍໂຕ້ແຕ່ລະເດືອນແບບບໍ່ຮູ້ໂຕ. ເຊິ່ງບາງຄົນສະເລ່ຍແລ້ວຕໍ່ເດືອນອາດຈະຫຼາຍແສນຈົນເຖິງຫຼັກລ້ານກໍມີ. ແລະ ຂໍ້ທີສອງຄືພາສີສັງຄົມ ແລະ ຄວາມເກງໃຈ, ວ່າຈະເປັນວັນສຸກຕອນແລງທຸກຄັ້ງທີ່ມີການນັດກັນໄປດື່ມ, ວ່າຈະເປັນວັນເກີດຂອງໝູ່ ຫຼືຄົນຮູ້ຈັກຫຍັງກໍແລ້ວແຕ່ ທີ່ເປັນງານສັງສັນທີ່ເຮົາໄປແລ້ວມັນຕ້ອງໄດ້ຈົກເງິນຈ່າຍອອກໄປ. ອັນນີ້ຖ້າປະຕິເສດໄດ້ ໃຫ້ປະຕິເສດອອກໄປ, ບໍ່ແມ່ນວ່າບໍ່ໄປເລີຍ, ພຽງແຕ່ໃຫ້ເຮົາຕັດອອກໃຫ້ມັນເຫຼືອໜ້ອຍທີ່ສຸດ. ອັນນີ້ມັນຈະເຊບເງິນໃນກະເປົາຂອງເຮົາໄດ້ຫຼາຍເລີຍທີດຽວ. ຂໍ້ທີສາມຄືຂອງເຊລ ທີ່ຈິງໆແລ້ວບາງທີເຮົາອາດຈະບໍ່ຢາກໄດ້ສິ່ງນັ້ນ, ແຕ່ເຮົາໄປເຫັນປ້າຍຫຼຸດລາຄາ 30%, 50%, 70% ມັນເຮັດໃຫ້ເຮົາເກີດຄວາມຢາກວ່າໜ້າຈະຄຸ້ມຖ້າຊື້ໄວ້, ໂດຍທີ່ບາງທີເຮົາຊື້ໄວ້ແລ້ວເຮົາບໍ່ໄດ້ໃຊ້, ຫຼືເຮົາມີຢູ່ເຮືອນແລ້ວ ແຕ່ໄປເຫັນເຂົາເຈົ້າຕິດປ້າຍວ່າຫຼຸດລາຄາ ແລ້ວເຮົາຊື້ມາເພີ່ມຈັ່ງຊີ້, ມັນເປັນການໃຊ້ເງິນແບບສິ້ນເປືອງໂດຍທີ່ບໍ່ຈຳເປັນ. ນີ້ກໍເປັນອີກສາເຫດໜຶ່ງທີ່ເຮັດໃຫ້ເງິນຫຼຸດອອກຈາກກະເປົາເຮົາແບບບໍ່ຮູ້ຕົວຄືກັນ. ຂໍ້ທີສີ່ຄືຄ່າຄວາມສະດວກສະບາຍ, ວ່າຈະເປັນເຈົ້າຂີ້ຄ້ານອອກໄປຊື້ອາຫານ, ເຈົ້າເລີຍກົດສັ່ງໃນແອັບ, ເຊິ່ງສັ່ງໃນແອັບນັ້ນມັນຈະເພີ່ມມູນລະຄ່າ, ລາຄາມັນຈະສູງຂຶ້ນ 10% ຫຼື 15% ແລ້ວແຕ່ແອັບ. ຫຼືແມ້ກະທັ່ງຄ່າຄວາມສະດວກສະບາຍທີ່ເຈົ້າມັກອອກໄປກິນເຂົ້າຢູ່ຮ້ານອາຫານ ເພາະເຈົ້າຂີ້ຄ້ານຈະແຕ່ງກິນ. ອັນນີ້ຄືມັນເປັນການສິ້ນເປືອງລາຍຈ່າຍທີ່ມະຫາສານ ຖ້າເຮົາບວກລົບຄູນຫານໃນແຕ່ລະເດືອນ. ເພາະສະນັ້ນຕັດຮອນສິ່ງນີ້ອອກໄປ, ຕັດຮອນຄວາມສະດວກສະບາຍທີ່ເຮົາໃຊ້ເງິນແລກມາໃຫ້ມັນຫຼາຍທີ່ສຸດ ແລ້ວຈະເຊບເງິນໃນກະເປົາຂອງເຮົາໄດ້. ແລະ ຂໍ້ທີຫ້າຄືອັບເກຣດໄລຟ໌ສະໄຕລ໌ຕາມຄົນອື່ນ, ບໍ່ວ່າຈະເປັນຊື້ໂທລະສັບໜ່ວຍໃໝ່, ຊື້ລົດຄັນໃໝ່, ຜ່ອນເຮືອນຫຼັງໃໝ່ ຫຼືແມ້ກະທັ່ງໄລຟ໌ສະໄຕລ໌ການໄປທຣິບທ່ອງທ່ຽວຕາມຄົນອື່ນ ເພື່ອຈະໃຫ້ສັງຄົມເບິ່ງເຫັນວ່າ ໂອ້ ໄລຟ໌ສະໄຕລ໌ຂອງເຮົາເນີ້ຍມັນໂດດເດັ່ນ, ເຮົາດູດີຂຶ້ນ, ເຮົາດູລວຍຂຶ້ນ. ເພາະສະນັ້ນນີ້ຄືສິ່ງໜຶ່ງທີ່ເຮັດໃຫ້ຫຼາຍໆຄົນເສຍລາຍຈ່າຍອອກໄປໂດຍທີ່ບໍ່ຈຳເປັນໃນສ່ວນນີ້ ແລະ ໃຫ້ທຸກຄົນຈຳໄວ້ວ່າໃຫ້ອັບເດດເງິນເກັບໃນກະເປົາເຮົາດີກວ່າຈະອັບເດດໄລຟ໌ສະໄຕລ໌ ເພາະມື້ໜຶ່ງທີ່ເຮົາມີສະຖຽນລະພາບທາງການເງິນຈິງໆ ໄລຟ໌ສະໄຕລ໌ມັນຈະຕາມມາເອງ. ແລະ ຈົ່ງຈື່ໄວ້ວ່າການທີ່ຄົນຄົນໜຶ່ງຈະລວຍຂຶ້ນບໍ່ໄດ້ເກີດຈາກການຫາລາຍໄດ້ໄດ້ຫຼາຍຂຶ້ນ, ແຕ່ເກີດຈາກການເກັບອອມເງິນທີ່ເຄີຍຫາມາໄດ້ໃຫ້ຫຼາຍກວ່າເກົ່າ. ແລະ ທັງໝົດຫ້າຂໍ້ນີ້ ຜູ້ໃດຖືກໃຈຂໍ້ໃດເປັນພິເສດ ຄອມເມັນມາໃຫ້ເບິ່ງແດ່ ຫຼືມີວິທີການໃດທີ່ຈະເສີມເຂົ້າມາ ຄອມເມັນມາ ເພື່ອເປັນການແຊເປັນທຳມະທານໃຫ້ແກ່ເພື່ອນໆທີ່ມາເຫັນກັນໃນຄລິບນີ້. ແລະ ຖ້າມັກເນື້ອຫາດີໆແບບນີ້ ຢ່າລືມກົດໄລ ກົດຕິດຕາມ ແລະ ແຊຄລິບດີໆແບບນີ້ໄປໃຫ້ຄົນທີ່ເຈົ້າຮັກ. ແລ້ວພົບກັນໃນຄລິບຕໍ່ໄປ. ສະບາຍດີ.